ສະບາຍດີເພື່ອນໆທຸກຄົນ, ໃນຄລິບນີ້ແອດກໍຈະມາສອນວິທີການແລກປ່ຽນເງິນຕາດ້ວຍຕົນເອງເນາະ. ເຊິ່ງເພື່ອນໆທຸກຄົນເນາະ ສາມາດແລກປ່ຽນເງິນຕາດ້ວຍຕົວເອງໄດ້ງ່າຍໆ ໂດຍຜ່ານ BCL One ເນາະ ຫຼືວ່າຂອງທະນາຄານການຄ້າຕ່າງປະເທດເນາະ. ເຊິ່ງເພື່ອນໆຄົນໃດມີແບບນີ້ກໍສາມາດແລກປ່ຽນເງິນຕາໄດ້ດ້ວຍຕົນເອງເນາະ. ເຊິ່ງເພື່ອນໆຕ້ອງມີເນາະ ບັນຊີເງິນບາດ. ສົມມຸດເພື່ອນໆຢາກແລກປ່ຽນເງິນຕາຕ່າງປະເທດ, ຫຼັກໆເພື່ອນໆຕ້ອງມີບັນຊີນັ້ນໆເນາະ, ກໍຄືບັນຊີບາດເນາະ ຫຼືວ່າບັນຊີດອນລາ ຫຼືວ່າຢວນເນາະ. ໃຫ້ເພື່ອນໆໄປເປີດບັນຊີນັ້ນມາເນາະ, ຈຶ່ງສາມາດແລກປ່ຽນເງິນຕາໄດ້ຕາມທີ່ເພື່ອນໆຕ້ອງການເນາະ. ບາດເປັນກີບ, ກີບເປັນບາດ, ກີບເປັນຢວນ, ຢວນເປັນກີບ ອີ່ຫຍັງກໍແລ້ວແຕ່ເນາະ. ເຊິ່ງແອດກໍບໍ່ແນ່ໃຈເນາະວ່າທຸກທະນາຄານຈະມີການແລກປ່ຽນເງິນຕາແບບນີ້ເນາະ, ຄື LFX ເນາະ ໂຕນີ້ເນາະ. ໃຫ້ເພື່ອນໆມາເບິ່ງໂຕນີ້ LFX ໂຕນີ້ ກໍຄືໂຕນີ້ເນາະ ໂຕນີ້ເລີຍ. ແລ້ວທີນີ້ເນາະ ທີນີ້ໃຫ້ເພື່ອນໆຄລິກເຂົ້າໄປ LFX ໂຕນີ້ເລີຍເນາະ, ຄລິກເຂົ້າໄປເລີຍ. ແລ້ວມັນຈະຂຶ້ນມາແບບນີ້ເນາະ, ກໍຄືແອດເນາະ ຈະມີແຕ່ບັນຊີເງິນບາດເນາະ. ຖ້າເພື່ອນໆມີບັນຊີເງິນກີບ, ດອນລາ, ເປັນດອນລາ ຫຼືເງິນຢວນ ມັນກໍຈະຂຶ້ນມາທັງໝົດແບບນີ້ເນາະ. ໃຫ້ເພື່ອນໆຕິກໆໆ ແບບນີ້ເລີຍເນາະ, ຕິກແບບນີ້ເລີຍ. ບາດນີ້ໃຫ້ເພື່ອນໆຄລິກເຂົ້າໄປທີ່ເຂົ້າສູ່ລະບົບ ລໍຖ້າມັນເນາະ. ນີ້ມັນກໍຈະຂຶ້ນມາແບບນີ້ເນາະ, ຂໍ້ມູນເນາະ, ຂໍ້ມູນຂຶ້ນມາແບບນີ້ເລີຍ. ດອນລາເນາະ ດຽວນີ້ຖືກຢູ່ເທົ່າໃດເນາະ 21,800 ບໍ. ໃນການແລກປ່ຽນນີ້ເນາະ ມັນຈະມີຕາລາງ ຫຼືວ່າມີອັນເອີ້ນນີ້ມາເນາະ ນີ້. ແລ້ວກໍນີ້ ເພື່ອນໆສັງເກດເບິ່ງໂຕນີ້ເນາະ ຕາລາງແລກເນາະ ມັນຊິຖືກຢູ່ເທົ່າໃດເນາະ ນີ້ ຕາລາງວ່າຖືກຢູ່ ຄ່າມັນຈະມີເທົ່າໃດເນາະ. ທີນີ້ເຮົາບໍ່ສັງເກດ ເຮົາຢາກແລກປ່ຽນເລີຍ ກໍໃຫ້ເພື່ອນໆເຂົ້າໄປໂຕນີ້ກ່ອນເນາະ ຝາກຖອນເນາະ ກໍຄືໂຕນີ້ ເຂົ້າມາຝາກຖອນໂຕນີ້ກ່ອນເນາະ. ຫຼັກໆເນາະ ເພື່ອນໆຕ້ອງມີເງິນໃນບັນຊີບາດ ຢວນ ດອນ ອີ່ຫຍັງກ່ອນນັ້ນລະ ຈຶ່ງມາຝາກມາຖອນຢູ່ໂຕນີ້ນະ. ໃຫ້ເພື່ອນຄລິກເຂົ້າໄປເລີຍ. ສົມມຸດແອດເນາະ ນີ້ ເພື່ອນໆຈະເຫັນຝາກຖອນບໍ່? ແອດຈະເລືອກເປັນເງິນບາດເນາະ ນີ້ເພື່ອນໆ ມັນຈະມີບາດ ມີດອນລາ ມີຢວນ ມີໄທ ອີ່ຫຍັງເນາະ. ໃຫ້ຄລິກໄປເລີຍ. ແອດຈະຝາກໄວ້ປະມານ 500 ບາດເນາະ ຝາກເນາະ ຄລິກເຂົ້າໄປຝາກເນາະ. ທຳການຕົກລົງໄປ. ທີນີ້ມັນກໍຈະຫັກເງິນໃນບັນຊີເຮົາເຂົ້າມາຝາກຢູ່ນີ້ເນາະ. ກໍຄືສຳເລັດເນາະ. ນີ້ເພື່ອນໆ ລາມາສັງເກດເບິ່ງໂຕນີ້ບາດນີ້ນະ ເມື່ອມັນຝາກແລ້ວເນາະ ມາສັງເກດເບິ່ງໂຕນີ້ ໂຕນີ້ເນາະ ຈະຢູ່ 1,000 ບາດເນາະ ເງິນພາຍໃນແອັບ. ແລ້ວໃຫ້ເພື່ອນໆມາຄລິກໃສ່ວ່າແລກປ່ຽນຕົວລຸ່ມເນາະ ຄືຕົວລຸ່ມມັນຈະມີວ່າຄຳວ່າແລກປ່ຽນຢູ່ນີ້ ຄລິກເຂົ້າມາໜ້າຕົວນີ້ເລີຍເນາະ ຄລິກເຂົ້າໄປ ໃຫ້ເພື່ອນໆສັງເກດເບິ່ງເລີຍເນາະ ຕົວນີ້ເລີຍ ລາຄາຊື້ລາຄາຂາຍກັນເທົ່າໃດ ເຂົາຊື້ເທົ່າໃດ. ເຊິ່ງເພື່ອນໆຈະຊື້ບາດບໍ ເປັນເທົ່າໃດ. ອັນນີ້ແອດຈະເລືອກເປັນບາດເນາະ ເພາະເມື່ອກີ້ເອົາຂຶ້ນບາດເນາະ. ນີ້ເລີຍ ເພື່ອນໆຢາກຊື້ບາດເທົ່າໃດກໍສາມາດຄລິກສະເໜີໄປໄດ້ເນາະ ປ້ອນຈຳນວນຫຍັງໄປໄດ້ເນາະ. ແຕ່ວ່າແອດນີ້ຈະຂາຍ ແອດຈະຂາຍເນາະ ແອດຈະຂາຍເງິນບາດທີ່ວ່າແອດເອົາໃສ່ເນາະ ກໍຄືມັນຈະມີຢູ່ 1,000 ບາດເນາະ ຫຼືວ່າ 1,000 ຈະຄລິກໃສ່ທັງໝົດຕົວນີ້ເລີຍ. ໃຫ້ເພື່ອນໆມາເບິ່ງເນາະ ໃນໜ້ານີ້ ອັນນີ້ຈະເປັນລາຄາຂອງຂາຍບາດເນາະ ຄືທີ່ເພື່ອນໆຕ້ອງຈ່າຍເນາະ 1,000 ບາດຕໍ່ 684,000 ເນາະ. ຫຼືວ່າເພື່ອນໆສາມາດຄລິກອັນນັ້ນໄປໄດ້ເນາະ ເພື່ອນໆສາມາດສະເໜີລາຄາໄປໄດ້ເນາະ. ສົມມຸດ 682 ກໍເປັນ 685 ຫຼື 686 ຫຍັງກໍໄດ້ເນາະ ແລ້ວແຕ່ເພື່ອນໆເນາະ. ຂ້ອຍຊິຂາຍໄປ 1,100 ຂໍເລດເທົ່ານີ້ຊີ້ເນາະ. ຖ້າລວມເປັນເງິນນະ ມັນຈະມີລວມເປັນເງິນເທົ່ານີ້ ນີ້ມັນຈະຕີອອກມາແບບນີ້ເນາະ. ເຊິ່ງມັນຈະມີຄ່າທຳນຽມທີ່ຢູ່ 2.50 ສະຕາງເນາະ 2 ບາດເຄິ່ງເນາະ ປະມານນີ້ເນາະ. ແລ້ວກໍເລືອກຈຸດປະສົງ ເພື່ອນໆເລືອກຈຸດປະສົງມາເນາະ ເປັນຄ່າຫຍັງກໍໄດ້ ຄ່າສິນຄ້າອີ່ຫຍັງກໍໄດ້ນະ. ເຊິ່ງແອດຈະຂໍເຮັດເປັນນັ້ນເນາະ ເອົາຕາມອັນນັ້ນຊະ ເອົາຕາມເລດທີ່ວ່າທະນາຄານນັ້ນເຂົາວາງໄວ້ຊະເນາະ. ແອດຈະຂໍເປັນເລດປົກກະຕິຂອງມັນເນາະ ກໍຄືຕົວນີ້ເນາະ ເຂົາຊື້ກັນເນາະ 684 ເນາະ. ແອດຈະເອົາຕາມນີ້ເລີຍ ເພາະວ່າຫຍັງເນາະ ແອດຈະບໍ່ໄດ້ລໍຖ້າເນາະ ກໍຄືແລກປ່ຽນໄປແລ້ວເງິນເຂົ້າບັນຊີເຮົາເລີຍເນາະ ກໍຄືແບບນັ້ນງ່າຍກວ່າເນາະ. ບັດນີ້ທຳການເນາະ ຢືນຢັນເນາະ ຢືນຢັນຕົວສີແດງໆ ການຂາຍເນາະ ປຶບ ກໍຖືວ່າສຳເລັດເນາະ. ກໍຄືລໍຖ້າເນາະ ສົມມຸດມັນຂຶ້ນແບບຕົວນີ້ເນາະ ມັນກໍຂຽນວ່າຍົກເລີກແບບນີ້ໄດ້ ສະແດງວ່າຍັງບໍ່ທັນຜ່ານເນາະ ກໍຄືວ່າມັນຍັງບໍ່ທັນໄດ້ຂາຍສຳເລັດເນາະ. ແຕ່ວ່າຂາຍໄປແລ້ວເນາະ ແຕ່ຍັງບໍ່ສຳເລັດ ກໍຄືເຮົາສາມາດຍົກເລີກໄດ້ເນາະ. ກໍຄືລໍຖ້າກ່ອນເນາະ ລໍຖ້າຕໍ່ໄປກ່ອນເນາະ ລໍຖ້າກ່ອນ. ຄືເຮົາຈະລໍຖ້າຕໍ່ໄປເນາະ. ນີ້ແອດຈະດຽວແບບນີ້ເນາະ ມັນຈະມີລາຄາຂາຍກໍຄື 684 ນະ ແອດຈະລົບໄປ 684 ຄືນຳບໍ່ເອົາຈຸດ 02 ເນາະ ຕັດອອກ. ແອດຢ້ານລໍຖ້າດົນ ເຮັດແບບນີ້ລະ ເພື່ອໃຫ້ເງິນເຂົ້າເລີຍເນາະ ໂດຍບໍ່ຕ້ອງລໍຖ້າເນາະ. ກໍຄືຮຽບຮ້ອຍເນາະ ກໍຄືຮຽບຮ້ອຍເນາະ. ນີ້ກໍຄືສຳເລັດເນາະ ຂາຍແລ້ວ ໃຫ້ເພື່ອນໆເອົາເບິ່ງຕົວນີ້ ສຳເລັດ ຄືລົງເນາະ ລໍຖ້າສຳເລັດ ກໍຄືບໍ່ໄດ້ລໍຖ້າເນາະ ເຮົາເຮັດເປັນແບບນີ້ເນາະ. ແລ້ວເພື່ອນໆມາເບິ່ງຕົວຟາກເລີຍເນາະ ນີ້ ເພື່ອນໆຈະສັງເກດເບິ່ງເງິນເລີຍ ເງິນຂຶ້ນແລ້ວເນາະ ນີ້ເງິນກີບຢູ່ນີ້ເນາະ ເງິນກີບຢູ່ນີ້ຂຶ້ນແລ້ວເນາະ ຮຽບຮ້ອຍ. ກໍຄືເຮົາຈະຖອນເດ້ ໃຫ້ເພື່ອນຄລິກມາເປັນກົດຖອນເນາະ ກົດຖອນຕົວນີ້ເລີຍ ມີຝາກຖອນ ຄລິກເຂົ້າມາຖອນ ແລ້ວໃຫ້ເນາະ ຖອນທັງໝົດ ເພື່ອນໆເຫັນບໍ່ ທັງໝົດຢູ່ ແລ່ນຕົວນີ້ ຄລິກໃສ່ທັງໝົດເລີຍເນາະ ກໍຄືຈະຖອນທັງໝົດ ແລ້ວກໍຄລິກເຂົ້າວ່າຖອນເງິນເລີຍ ເຮົາກໍທຳການຢືນຢັນໄປເນາະ ປຶບ ນີ້ ແລ້ວເງິນມັນກໍຈະເຂົ້າເລີຍເນາະ ຈະອອກນະເນາະ. ເຮົາມາເບິ່ງຕົວນີ້ ນີ້ ເງິນມັນກໍຈະເຂົ້າເລີຍເນາະ ນີ້ເລີຍ 682,000 ເນາະ ຄືຕົວນີ້ຮຽບຮ້ອຍເນາະ. ຄືວິທີນີ້ກໍຄືການແລກປ່ຽນເງິນ ແລກປ່ຽນເງິນຕາຕ່າງປະເທດເນາະ ດ້ວຍຕົນເອງ ຜ່ານ TCL ONE ຫຼືວ່າຜ່ານຕົວ LFX ຕົວນີ້ເນາະ ເປັນແອັບແລກປ່ຽນເງິນຕາເນາະ. ເຊິ່ງແອດເຫັນຈະມີຢູ່ JDB ກໍໜ້າຈະມີເນາະ ກໍຈະມີນະ ຫຼືວ່າທະນາຄານອື່ນໆ ສາມາດເຮັດໄດ້ຄືກັນເນາະ. ຂໍໃຫ້ພຽງມີແອັບຕົວນີ້ເນາະ ຂໍໃຫ້ພຽງມີຕົວນີ້ເນາະ. ໂອເຄ ສຳລັບຄລິບນີ້ກໍມີແຕ່ພຽງເທົ່ານີ້ເນາະ. ເຊິ່ງເພື່ອນໆຢາກໃຫ້ສອນ ຫຼືວ່າຄລິບນີ້ມີປະໂຫຍດເນາະ ກໍຄິດວ່າມີປະໂຫຍດເນາະ ກໍຢ່າລືມກົດໄລກົດແຊໃຫ້ແອດແດ່ເນາະ ເພື່ອເປັນກຳລັງໃຈເນາະ.